ແລ້ວນີ້ຄືຂາໝູເນາະ ແຮມຂາໝູສະໄຕຂອງອາຂ່າເດີ ຕ້ອງໝັກເກືອໄວ້ນີ້ ຫຼືວ່າເອີ້ນງ່າຍໆຄືໝູໝັກເກືອນັ້ນແຫຼະ ທຸກຄົນເຫັນບໍ່? ແກນໃນດຳໆ ເຫັນບໍ່? ນີ້ຄືໝາກແຄນທີ່ເຮົາຕາກແຫ້ງໄວ້ແລ້ວ ຖ້າຕາກມື້ນີ້ແລ້ວກໍມັນກໍຈະໄດ້ແລ້ວ. ນີ້ຊິໃຫ້ເບິ່ງ ປູໝົກປາມີຫຍັງນີ້ ຕ້ອງບອກວ່າໂຕນີ້ສຸດຍອດເລີຍ ມັນຈະມີລົດຊາດແບບວ່າອອກສົ້ມໆໜ້ອຍໜຶ່ງເນາະ ເພີ່ມຄວາມແຊບ. ນີ້ຄືວິທີການຖະໜອມອາຫານແຫ້ງສະໄຕຂອງອາຂ່ານະ. ແຕ່ວ່າບໍ່ແນ່ໃຈວ່າກາງຄືນມັນໄປນອນໃສຫັ້ນນະ ຢ້ານມັນສ່ຽງ ບໍ່ປອດໄພ ກໍເລີຍວ່າ ເບິ່ງແມ່ ອັນນີ້ອາວຸດຂອງອາມ່າເນາະ ຈະເຊື່ອເບິ່ງ ອາເຢຍ ອາມ່າໄປ. ບໍ່ຮູ້ວ່າມັນອອກໄປທາງໃດເນາະ ເຮົາປ່ອຍອອກໄປໂຕໜຶ່ງນະ ຕ້ອງຊອກກ່ອນ. ປົກກະຕິມັນຈະຢູ່ແຖວນີ້. ນີ້ຄືວິທີການໃຫ້ອາບນ້ຳໃຫ້ມັນເນາະ ນີ້ເຫັນບໍ່? ເຫັນບໍ່? ນີ້ ນີ້ເຫັນບໍ່? ຕັ້ງກ້ອງມໍເຂົ້າໄປ ນີ້. ວິທີ ອີກຕົວ ມັນບໍ່ຍອມກັບມາພຸ້ນ ມັນບໍ່ຍອມກັບເນາະ ປ່ອຍມັນຢູ່ຫັ້ນແຫຼະ. ມາ ມາ ໝົດແລ້ວ ໝົດແລ້ວ. ມາ ມາ ນ້ຳ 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 ມາ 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 ເອົາ ກິນ ກິນ. ມັນຢາກນ້ຳ ໂອ້ ມັນຄາ ຄາ ກິນກ່ອນ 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 ກິນກ່ອນ. ນີ້ ມັນຢາກນ້ຳ. ນີ້ ຖ້າບໍ່ມີແມວນີ້ສະບາຍເລີຍເນາະ ມັນປ່ອຍມັນກໍກັບມາຢູ່ແລ້ວ ແຕ່ວ່າບໍ່ແນ່ໃຈວ່າກາງຄືນມັນໄປນອນໃສຫັ້ນນະ ຢ້ານມັນສ່ຽງ ບໍ່ປອດໄພ ກໍເລີຍວ່າ ມັນຢາກມາ ຢາກກັບມາກໍກັບ ມັນບໍ່ກັບແລ້ວກໍແລ້ວແຕ່ມັນ. ເອົາ ນີ້ມັນຄາ ນີ້ ມາ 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 ໂອ້ ແທງ ແທງ. ບໍ່ຍອມໃຫ້ຈັບ ມາ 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 ໂອ້ຍ ໂອ້ຍ ໂອ້ຍ. ກັບບ້ານ ກັບບ້ານ ກັບບ້ານ. ນີ້ ມັນບໍ່ຍອມກັບ ໃຫ້ມັນອາບນ້ຳກັນ ເສືອມັນກັບບ້ານ. ເຂົ້າໄປ ໂອເຄ ນີ້ຈະເປັນຊີວິດບ້ານໆ ຢູ່ບ້ານ ກໍຫຼັງຈາກທີ່ ຢ່າງທີ່ບອກໄປເນາະ ເຮັດໄຮ່ເຮັດສວນແລ້ວກໍຊິປະມານນີ້ເນາະ. ຄັນບໍ່ໄປຫາຢູ່ຫາກິນກໍຊິຢູ່ບ້ານປະມານນີ້ ມີແນວເຮັດກໍເຮັດໄປເນາະ. ນີ້ແຫຼະ ຈະເປັນຊີວິດບ້ານໆຂອງຈິງເລີຍເນາະ. ຖ້າໃຜມັກກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາລົງຄລິບແລ້ວຈະໄດ້ເຫັນ. ໂອເຄ ແລ້ວເຈີກັນໃນຄລິບໜ້າທຸກຄົນ ສະບາຍດີ.